ະເຈົ້ານີ້ ກະຊິມີພຽງເທົ່ານັ້ນ ກະຂໍໃຫ້ບັນດາ ຫຼັງຈາກ ໄດ້ເສັ້ນໄດ້ເອັນໄດ້ພຸງໄດ້ ໄດ້ຜ່ານລະບຽບໄປແລ້ວເນາະ ໄດ້ເປີດພິທີໄປແລ້ວ ກະຊິໄດ້ທຳການແຂ່ງຂັນ ຕີສ້າງນ້ຳນອງຮອບທີໜຶ່ງ ພີ່ນ້ອງເນາະ. ເຊີນເນາະ ເຮືອສີພາຍ ສີພາຍແຕ່ລະເຮືອ ເຮືອແຕ່ລະລຳເນາະ ເອົາຂຶ້ນສູ່ສະໜາມປ່ອຍເນາະ. ເຊີນເດີ ເຊີນເດີ. ເຈົ້າ ສະບາຍດີເນາະ ມາພົບກັບເຮົາພາກແລງບັດນີ້ ລະຫວ່າງທີມສີພາຍຍິງ ຊາຍເນາະ. ມື້ເຊົ້ານີ້ທີມສີພາຍຍິງຜ່ານໄປແລ້ວ ລະຫວ່າງເທບທິດາວັງນ້ອຍ ແກ່ງຢາງ ອຸດົມສຸກ ຕາມທີ່ພາກເນາະ. ທີມສີພາຍຊາຍໂຕນີ້ເນາະ. ເອົາ ສອງລຳ ພີ່ນ້ອງເນາະ ຜ່ານຮອດເສັ້ນໄຊໄປແລ້ວຮຽບຮ້ອຍເນາະ. ເຈົ້າ ນີ້ແມ່ນຮອບສອງເນາະ ຂອງທີມຊາຍພາກແລງ ລະຫວ່າງວົງວິໄລກັບສອນມີໄຊເນາະ. ໂອ້ຍ ສອນມີໄຊ ສອນມີໄຊລະຢູ່ເມືອງວັງເນາະ ວົງວິໄລຢູ່ເມືອງຝັ່ງ. ວົງວິໄລຄືສີແດງນີ້ນະ ສອນມີໄຊຄືສີຂຽວ. ເອົາ ສອນມີໄຊ ເອົາ ວົງວິໄລ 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 ເຂົ້າເສັ້ນໄຊ. ນີ້ແມ່ນສອນມີໄຊເປັນຝ່າຍຊະນະເນາະ. ຮອບທີສາມເນາະ ທີມຊາຍ ລະຫວ່າງໂພນມ່ວງກັບບ້ານແດນສະຫວັນເນາະ. ເຂົ້າມາໂພນມ່ວງ ລຸກເຂົ້າ ລຸກເຂົ້າໄປ ລຸກເຂົ້າໄປ ຈາກແດນສະຫວັນ ລ້ຽວ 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 ລຸກເຂົ້າໄປ ແທງເຂົ້າໄປ ແທງເຂົ້າໄປ ພໍຊິໂຕ ແທງເຂົ້າໄປ ແທງເຂົ້າໄປ ໂພນມ່ວງ ແດນສະຫວັນ ໂພນມ່ວງ ແດນສະຫວັນ. ເອົາ ເຈົ້າ ເຈົ້າ ມັນຈະມືດ. ເຈົ້າ ນຳມາແລ້ວ ໂພນມ່ວງ ມີໜຶ່ງ ມີໜຶ່ງ ໄປ ຢຽບ ແດນສະຫວັນ ຢຽບ. ໂອ້ ແດນສະຫວັນ ໂອ້ ແດນສະຫວັນ ໂອ້ ແດນສະຫວັນເມືອງນັ້ນ ໂພນມ່ວງເມືອງນີ້ ໂພນມ່ວງຢູ່ເບື້ອງຝັ່ງເນາະ ແດນສະຫວັນເມືອງຝັ່ງ. ເຄາະ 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 ເຄາະ. 100 ແມັດສຸດທ້າຍ 100 ແມັດສຸດທ້າຍ ເບິ່ງຕາມສາຍຕາຖືວ່າໂພນມ່ວງກຳລັງບຽດແຮງ ກຳລັງຊິແຊງໜີ ວ່າຈັ່ງໃດສຳລັບ ເອົາ ແດນສະຫວັນ ຕີຕຶງຂຶ້ນມາດີບໍ່ ເອົາໃນຫົວສະຫວັນໃນໄທ ສັ່ງເລີຍ ເຂົ້າໄປ 50 ແມັດສຸດທ້າຍ ວ່າຈັ່ງໃດ ແດນສະຫວັນ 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 ເຂົ້າເສັ້ນໄຊ ໄຊ ໄຊ. ຕອນນີ້ກຳລັງບຽດບຸກທີ່ສຸດສີ ວ່າຈະໄດ້ຫາລົງທັນຢູ່ເມືອງວັງ ຕອນນີ້ກຳລັງຕີແຮງແຊງໜີ ວ່າຈະໄດ້ສຳລັບ ເອົາບ້ານເມືອງກຳລັງເຄາະເລັ່ງ ຂຶ້ນແລ້ວຕີຕຶງທັນບໍ່ 50 ແມັດສຸດທ້າຍ ວ່າຈະໄດ້ ເອົາ ບ້ານເມືອງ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  ເຂົ້າເສັ້ນໄຊ. ຮອບນີ້ແມ່ນແກ່ງຢາງກັບຫ້ວຍສານເນາະ ລະຫວ່າງຫ້ວຍສານ ແລະ ຢູ່ຝັ່ງ ຫ້ວຍສານຢູ່ວັງແມ ແກ່ງຢາງຢູ່ຝັ່ງ ຂໍໂທດເນາະ ແກ່ງຢາງຫ້ວຍສານ. 50 ແມັດສຸດທ້າຍ 50 ແມັດສຸດທ້າຍ ແກ່ງຢາງຢູ່ຫ້ວຍສານ ສາຍເໜືອ ກຳລັງບຽດບຸກທີ່ ຫ້ວຍສານ ແກ່ງຢາງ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  ຫ້ວຍສານ ຫ້ວຍສານເຂົ້າແລ້ວ. ຂໍສຽງປະມື ໂອ້ ໄດ້ນຳເຈົ້າ 2 ແມັດແລ້ວ ແກ່ງຢາງເອີຍ ລຸກນຳແດ່ ເອີ ໃສ່ ຍັງອີກ 100 2 ແມັດນີ້ ມາ ແກ່ງຢາງເອີຍ. ສະໜາມ ຜ່ານໄປເຖິງສະໜາມ ຕອນນີ້ເບິ່ງຕາມສາຍຕາຖືວ່າວົງວິໄລຕີແຮງ ແຊງໜີໄປເລັກນ້ອຍ ເຖິງປານກາງ ຕອນນີ້ເອົາແກ່ງຢາງ ແກ່ງຢາງ. ວົງວິໄລ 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 ເຂົ້າແດງ ໃສ່ ໃສ່ ເຈົ້າ ຕອນນີ້ແມ່ນທາງເຮືອຫ້ວຍສານເນາະ ໄດ້ພາຍໃນລ່ອງທີສາມເນາະ ໄດ້ຜ່ານໄປກໍຖືວ່າສອງລ່ອງ ແລ້ວກໍຊະນະໄປສອງລ່ອງ ແຕ່ວ່າລ່ອງນີ້ກໍອາດຈະມີໂອກາດຊະນະເນາະ ເພາະວ່ານຳໜ້າໄປກ່ອນແລ້ວເຈົ້າ. ອັນນີ້ແມ່ນທາງພໍ່ບ້ານການນຳ ແມ່ຍາຍສີທາເນາະ ໄຊຍະຄົມ ທາງນາຍບ້ານບ້ານຫ້ວຍສານ. ສີເສື້ອສີຂຽວ ເຈົ້າສອນວິໄສ ເສື້ອສີສົ້ມ ມາຫ້ວຍສານ ມາແລ້ວ ຫ້ວຍສານມາແລ້ວ ຫ້ວຍສານຊະນະ ຫ້ວຍສານຊະນະ ຫ້ວຍສານມາແລ້ວ ຫ້ວຍສານມາແລ້ວ ເລີຍ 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 ໄປເລີຍ ໄປ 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 ໂອ້ຍ ຢ່າຟ້າວໄປ ຢ່າຟ້າວໄປ ໃຈເຢັນໆ ໃຈເຢັນໆ ຕູ້ໆ ຕູ້ໆ ສະໂລດາວ ສະໂລດາວ ຕູ້ໆ ຕູ້ໆ ຫ້ວຍສານ ສະໂລດາວ ຫ້ວຍສານ ສະໂລດາວ ຕູ້ໆ ຕູ້ໆ ເຂົ້າໄປແລ້ວ ໂອ້ຍ ຄືເບິດແຮງແລ້ວບໍ່? ເບິດແຮງໄປແຫຼະ ເບິດແຮງແລ້ວບໍ່? ໃຊ່ ຫ້ວຍສານຊະນະໄປໃນຮອບທີສາມ ອ້າວ.